ລັດຖະບານ ສປປ ລາວ ກຳລັງເລັ່ງຂະຫຍາຍໂຄງຂ່າຍທາງລົດໄຟເຂົ້າສູ່ໄລຍະໃໝ່ທີ່ທ້າທາຍ, ໂດຍວາງແຜນກໍ່ສ້າງສອງໂຄງການໃຫຍ່ທີ່ຈະຫັນເປັນປະເທດບໍ່ມີທາງອອກສູ່ທະເລ ໄປສູ່ສູນກາງເຊື່ອມຈອດທີ່ສຳຄັນຂອງພາກພື້ນ. ຕາມແຜນການຈາກການສຳພາດທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ການຂົນສົ່ງ, ປັດຈຸບັນກຳລັງຈະດຳເນີນການສຶກສາຄວາມເປັນໄປໄດ້ໃນການກໍ່ສ້າງທາງລົດໄຟແຕ່ນະຄອນຫຼວງວຽງຈັນຫາເມືອງປາກເຊ, ພ້ອມດ້ວຍໂຄງການເຊື່ອມຕໍ່ລະຫວ່າງລາວ ແລະ ຫວຽດນາມ, ເຊິ່ງຈະຊ່ວຍເສີມສ້າງການເຊື່ອມຈອດພາກພື້ນ ແລະ ຊຸກຍູ້ການເຕີບໂຕທາງດ້ານເສດຖະກິດຢ່າງກວ້າງຂວາງ. ຕາມການລາຍງານຂອງໜັງສືພິມເສດຖະກິດການຄ້າ, ທ່ານລັດຖະມົນຕີກ່າວວ່າ ການກໍ່ສ້າງທາງລົດໄຟລາວ-ຫວຽດນາມ ຄາດວ່າຈະເລີ່ມຕົ້ນຂຶ້ນໃນຕົ້ນປີນີ້, ໂດຍເລີ່ມຈາກແຂວງຄຳມ່ວນໄປຫາຊາຍແດນຫວຽດນາມ. ການຂະຫຍາຍທາງລົດໄຟແມ່ນອົງປະກອບຫຼັກໃນຍຸດທະສາດຂອງລັດຖະບານ ເພື່ອແກ້ໄຂສິ່ງທ້າທາຍດ້ານເສດຖະກິດ ແລະ ການເງິນຂອງປະເທດ, ພ້ອມທັງສະໜັບສະໜູນການພັດທະນາເສດຖະກິດສັງຄົມໃນທົ່ວປະເທດ. ໂຄງການທາງລົດໄຟລາວ-ຫວຽດນາມທີ່ຈະເຊື່ອມຈາກທ່າແຂກໄປຫາທ່າເຮືອວຸ່ງອາງ ໄດ້ຖືກກຳນົດເປັນໂຄງການສຳຄັນໃນແຜນງານຂອງລັດຖະບານ. ການກໍ່ສ້າງແຕ່ແຂວງຄຳມ່ວນຫາຊາຍແດນຫວຽດນາມ ຄາດວ່າຈະເລີ່ມຕົ້ນໃນຕົ້ນປີນີ້. ທ່ານລັດຖະມົນຕີຊີ້ໃຫ້ເຫັນເຖິງຄວາມສຳເລັດອັນໂດດເດັ່ນຂອງທາງລົດໄຟລາວ-ຈີນ ທີ່ກາຍເປັນແຮງບັນດານໃຈໃຫ້ແກ່ການຂະຫຍາຍໂຄງຂ່າຍຕໍ່ໄປ. ນັບຕັ້ງແຕ່ເປີດໃຫ້ບໍລິການໃນເດືອນທັນວາ 2021 ຈົນມາຮອດກາງປີ 2025 ທາງລົດໄຟລາວ-ຈີນໄດ້ຂົນສົ່ງຜູ້ໂດຍສານກວ່າ 12 ລ້ານຄົນພາຍໃນປະເທດລາວ ແລະ ສິນຄ້າຫຼາຍກວ່າ 15 ລ້ານໂຕນ. ໃນປີ 2024 ເທົ່ານັ້ນ, ລົດໄຟໄດ້ຂົນສົ່ງຜູ້ໂດຍສານ 3.8 ລ້ານເທື່ອຄົນ ແລະ ສິນຄ້າເກືອບ 4.8 ລ້ານໂຕນ. ເສັ້ນທາງວຽງຈັນ-ຄຸນໝິງ ແມ່ນມີນັກທ່ອງທ່ຽວຂ້າມຊາຍແດນຫຼາຍກວ່າ 480,000 ຄົນ ຈາກ 112 ປະເທດ ພາຍໃນ 2 ປີທີ່ຜ່ານມາ. ມູນຄ່າການຄ້າລາວ-ຈີນໃນປີ 2024 ບັນລຸ 8.23 ຕື້ໂດລາ, ເພີ່ມຂຶ້ນ 15.9% ຈາກປີ 2023. ທາງລົດໄຟລາວ-ຈີນໄດ້ຊ່ວຍຫຼຸດຕົ້ນທຶນການຂົນສົ່ງລະຫວ່າງລາວ, ຈີນ, ໄທ ແລະ ມາເລເຊຍ, ໂດຍການຂົນສົ່ງສິນຄ້າຈາກຄຸນໝິງໄປໄທຫຼຸດລົງ 30 ເຖິງ 50%. ຂະແໜງການທ່ອງທ່ຽວກໍໄດ້ຮັບຜົນປະໂຫຍດຢ່າງຫຼວງຫຼາຍ. ນັກທ່ອງທ່ຽວຕ່າງປະເທດ 12.5 ລ້ານຄົນເຂົ້າມາຢ້ຽມຢາມລາວ, ສ້າງລາຍຮັບເປັນເງິນຕາຕ່າງປະເທດຫຼາຍກວ່າ 2.6 ລ້ານໂດລາສະຫະລັດ. ໃນຊ່ວງ 5 ປີຂ້າງໜ້າ, ລັດຖະບານວາງແຜນເຊື່ອມຕໍ່ທາງລົດໄຟລາວ-ຈີນ ເຂົ້າກັບທາງລົດໄຟລາວ-ໄທທີ່ກຳລັງພັດທະນາ ເພື່ອສ້າງໂຄງຂ່າຍການຂົນສົ່ງທີ່ເຊື່ອມໂຍງຢ່າງເຕັມທີ່. ທ່ານລັດຖະມົນຕີຢືນຢັນວ່າ ການພັດທະນາທາງລົດໄຟບໍ່ແມ່ນເລື່ອງຂອງການຂົນສົ່ງເທົ່ານັ້ນ, ແຕ່ຍັງເປັນຕົວຂັບເຄື່ອນການຫັນເປັນເສດຖະກິດທັນສະໄໝ, ການຂະຫຍາຍຕົວຂອງຂະແໜງບໍລິການ ແລະ ການທ່ອງທ່ຽວ, ຊຶ່ງຈະຊ່ວຍເສີມສ້າງບົດບາດ ສະແດງຄວາມຂອບໃຈສື່ມວນຊົນທຸກພາກສ່ວນທີ່ສົນໃຈໃຫ້ຂ້າພະເຈົ້າສຳພາດເລື່ອງແນວການເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 11 ຂອງພັກປະຊາຊົນປະຕິວັດລາວ. ເພື່ອແກ້ໄຂສິ່ງທ້າທາຍດ້ານເສດຖະກິດ ແລະ ການເງິນຂອງປະເທດ, ປະຕິບັດການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກຢູ່ໃນຂົງເຂດຍໍ ເຈົ້າ, ແມ່ນແລ້ວ. ຮູ້ຂ່າວແລ້ວເຮົາກະແອບດີໃຈແທ້ໆ. ຮູ້ສຶກໄດ້ວ່າຊາດລາວຕ້ອງຈະເລີນຢ່າງບໍ່ຕ້ອງສົງໄສ. ເອົາລະ, ພໍແຕ່ຂ່າວນີ້ຖືກເປີດເຜີຍທັງພາຍໃນ ແລະ ຕ່າງປະເທດ, ຕ່າງກໍໃຫ້ຄວາມສົນໃຈຢ່າງກວ້າງຂວາງ. ສື່ລາວໄດ້ອອກມາເປີດເຜີຍຢ່າງພາກພູມໃຈ, ສ່ວນສື່ຕ່າງປະເທດກໍບໍ່ນ້ອຍໜ້າ, ໂດຍສະເພາະສື່ບໍ່ເປັນທາງການບາງສື່ ຕ່າງກໍຕີແຜ່ຂ່າວໄປຢ່າງກວ້າງຂວາງ, ສ້າງຄວາມປະຫຼາດໃຈໃຫ້ກັບຫຼາຍຄົນ, ໂດຍສະເພາະໃຊ້ຄຳວ່າ ລາວຈະເອົາເງິນມາແຕ່ໃສໄປສ້າງເສັ້ນທາງລົດໄຟ? ເງິນຈະສ້ອມແປງເສັ້ນທາງກໍຍັງທັງຍາກ, ມີເງິນກໍພາກັນແບ່ງປັນກັນກິນ. ໂອ້ຍ, ມັນເປັນໄປບໍ່ໄດ້ດອກ. ນີ້ພຽງສ່ວນໜຶ່ງຂອງບາງກຸ່ມຄົນເທົ່ານັ້ນ. ເຖິງແນວໃດກໍແລ້ວແຕ່, ການທີ່ມີແຜນ ແລະ ເປົ້າໝາຍເປັນເລື່ອງທີ່ດີໃນການສ້າງແຮງບັນດານໃຈ. ຊາດຕ້ອງການການພັດທະນາ. ຖ້າຢາກພັດທະນາປະເທດຊາດ, ກ່ອນອື່ນໃຫ້ພັດທະນາການສຶກສາ, ພັດທະນາຄົນ, ຮຽນຮູ້ນຳຊາດທີ່ມີແນວຄິດບວກກັບມີຄວາມສາມາດ. ສ່ວນປາກປູ, ປາກຫອຍ, ປາກໝີ, ປາກຈະດວດ ກໍປ່ອຍເຂົາເວົ້າໄປ. ສ່ວນຜູ້ບໍລິຫານຕ້ອງໜັກແໜ້ນ, ລົບການສໍ້ໂກງ, ປາບຄືຈີນ, ຮັບຮອງປະເທດລາວພັດທະນາໄວທີ່ສຸດ. ເຮົາມາເບິ່ງມາຟັງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານໄດ້ໃຫ້ສຳພາດຕໍ່ສື່ມວນຊົນລາວ ໃນໂອກາດທີ່ ສປປ ລາວ ເປີດກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃນມື້ວັນທີ 7 ມັງກອນ 2026 ທີ່ຫໍປະຊຸມແຫ່ງຊາດລາວນຳກັນ. ສະແດງຄວາມຂອບໃຈສື່ມວນຊົນທຸກພາກສ່ວນທີ່ສົນໃຈໃຫ້ຂ້າພະເຈົ້າສຳພາດ ເນື່ອງໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 11 ຂອງພັກປະຊາຊົນປະຕິວັດລາວເນາະ. ສະນັ້ນ ຂ້າພະເຈົ້າຂໍລາຍງານກ່ຽວກັບການປະຕິບັດ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ຢູ່ໃນຂົງເຂດ ຍທຂ ເວົ້າລວມ ເວົ້າສະເພາະວຽກງານລົດໄຟຂອງພວກຂ້າພະເຈົ້າ. ຄືຮູ້ນຳກັນ ໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກນີ້ ພວກເຮົາປະເຊີນໜ້າກັບບັນຫາຫຼາຍຢ່າງ, ໂດຍສະເພາະອັນໜຶ່ງກໍແມ່ນການລະບາດຂອງພະຍາດໂຄວິດ-19, ອັນສອງມາກໍປະເຊີນກັບວິກິດທາງດ້ານເສດຖະກິດ, ບັນຫາໄພເງິນເຟີ້, ບັນຫາຄ່າຄອງຊີບສູງ, ບັນຫາການຂາດແຄນນ້ຳມັນເຊື້ອໄຟ. ແຕ່ເຫັນວ່າພາຍໃຕ້ການນຳພາຂອງພັກ ລັດຖະບານ ກໍຄືທັງສະຫາຍເລຂາທິການໃຫຍ່, ບັນດາກົມການເມືອງສູນກາງພັກ ກໍໄດ້ຊີ້ນຳນຳພາໃຫ້ທົ່ວພັກ ທົ່ວປວງຊົນຕ້ອງພ້ອມກັນບຸກບືນສູ້ຊົນຜ່ານຜ່າວິກິດການດັ່ງກ່າວ. ເຊິ່ງເຫັນວ່າມາຮອດປັດຈຸບັນ ເຫັນວ່າພວກເຮົາສາມາດຜ່ານຜ່າວິກິດດັ່ງກ່າວນັ້ນມາໄດ້ ກໍແມ່ນຜົນງານອັນຍິ່ງໃຫຍ່ຂອງພັກປະຊາຊົນປະຕິວັດລາວ ເຊິ່ງເຮັດໃຫ້ເສດຖະກິດຂະຫຍາຍຕົວໄປຕາມທິດ ແລະ ກໍເຮັດໃຫ້ຫຼາຍອັນທີ່ພວກເຮົາສາມາດຍາດມາໄດ້. ເຊິ່ງໃນບັນດາຂະແໜງການທີ່ເວົ້າມານັ້ນ ຂະແໜງ ຍທຂ ກໍແມ່ນຂະແໜງການໜຶ່ງ ກໍໄດ້ປະກອບສ່ວນໃນການແກ້ໄຂບັນຫາເສດຖະກິດທີ່ຫຍຸ້ງຍາກຄືຜ່ານມາ ກໍຄື ຫຼືວ່າການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ໂດຍສະເພາະຢ່າງຍິ່ງ ພວກເຮົາແມ່ນຂະແໜງລົດໄຟນີ້ ຖືວ່າແມ່ນສ່ວນໜຶ່ງໄດ້ສາມາດປະກອບສ່ວນແກ້ບັນຫາວິກິດທາງດ້ານເສດຖະກິດການເງິນ ໂດຍສະເພາະທາງດ້ານການດຶງດູດການທ່ອງທ່ຽວ. ເຊິ່ງເຫັນວ່າໄລຍະເປີດລົດໄຟລາວ-ຈີນນີ້ ນັບແຕ່ວັນທີ 3 ທັນວາ ປີ 2021 ມາຮອດປີນີ້ກໍຄົບຮອບ 4 ປີພໍດີ 4 ປີເຕັມ. ເຫັນວ່າໄລຍະເປີດທຳອິດກໍເປັນການເປີດສັງກະລາດໃໝ່ ຈາກປະເທດທີ່ແລນລັອກ ເປັນປະເທດແລນລິງ ມີທາງອອກເຊື່ອມໂຍງເຊື່ອມຈອດຢ່າງເປັນທາງການ ເປັນປະຫວັດສາດຍາດໜ້າໃໝ່ຂອງ ສປປ ລາວ. ຫຼາຍປະເທດອາຊຽນກໍອິດສາວ່າເຮົານີ້ມີລົດໄຟຄວາມໄວສູງກ່ອນໝູ່ໃນບັນດາປະເທດອາຊຽນ ແລະ ເຊື່ອມຈອດກັບ ສປ ຈີນ ອີກ. ອັນນີ້ແມ່ນອັນຜົນເດັ່ນຂອງພວກເຮົາ. ເຊິ່ງອັນຜົນເດັ່ນທີ່ຢັ້ງຢືນໃຫ້ຈະແຈ້ງແມ່ນສາມາດກະຕຸກຊຸກຍູ້ດຶງດູດນັກທ່ອງທ່ຽວເຂົ້າມາທ່ຽວ ສປປ ລາວ ເຮົາໄດ້ທັງໝົດຢູ່ 12.5 ລ້ານຄົນ, 12.5 ລ້ານຄົນ ແຕ່ແມ່ນສ່ວນໜຶ່ງ ເຊິ່ງປະກອບສ່ວນສ້າງລາຍຮັບໃຫ້ແກ່ ດຶງດູດເງິນຕາຕ່າງປະເທດໄດ້ 2.6 ຕື້ໂດລາ. ອັນນີ້ແມ່ນນັກທ່ອງທ່ຽວສາກົນ ສາມາດປະຄັບປະຄອງແກ້ບັນຫາ ແກ້ໄຂເສດຖະກິດ ໂດຍສະເພາະບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ເຮົາກໍສາມາດຜ່ານຜ່າໄປໂດຍດີ. ອັນຜົນເດັ່ນອີກອັນໜຶ່ງກໍແມ່ນຂະບວນການຂົນສົ່ງ ທີ່ພວກເຮົາຜ່ານມາ ຂົນສົ່ງຜ່ານຫຼາຍຂໍ້ຫຼາຍຂັ້ນ. ຫຼັງຈາກມີລົດໄຟແລ້ວ ຂະບວນການຂົນສົ່ງສິນຄ້າ ຂົນສົ່ງໂດຍສານກໍມີບັນຍາກາດຟົດຟື້ນ ໂດຍສະເພາະຂົນສົ່ງສະເພາະ ເພາະເສັ້ນທາງລົດໄຟລາວ-ຈີນ ວຽງຈັນ-ຄຸນໝິງ ມັນ 1000 ກວ່າກິໂລແມັດ, ສະເພາະຢູ່ລາວມີ 422 ກິໂລແມັດ. ໃນ 422 ກິໂລແມັດນີ້ ຂົນສົ່ງຜູ້ໂດຍສານນະ ມາຮອດ 4 ປີມາໄດ້ 12 ລ້ານຄົນ, ຂົນສົ່ງສິນຄ້າໄດ້ 16 ລ້ານໂຕນເນາະ ມາຮອດປັດຈຸບັນ. ແລະ ໃນແລວທາງວຽງຈັນ-ຄຸນໝິງນີ້ ຂົນສົ່ງຜູ້ໂດຍສານໄດ້ 62 ລ້ານຄົນເນາະ ແລ້ວຂົນສົ່ງສິນຄ້າໄດ້ 72 ລ້ານໂຕນ ເພາະມັນຢູ່ແລວດຽວກັນເດ້ ຢູ່ເບື້ອງຈີນນະ. ເສັ້ນທາງເຂົາຮ້ອງຊື່ວ່າມັນ 1000 ກິໂລແມັດເດ້ ວຽງຈັນ-ຄຸນໝິງນີ້ນະ ສາມາດບໍລິການຜູ້ໂດຍສານສິນຄ້າອັນພົ້ນເດັ່ນ. ເຮັດໃຫ້ສື່ເຮົາເຂົ້າໃຈຖືວ່າ ເອົາເປັນຫຍັງ ເຮົາວ່າຢູ່ລາວເຮົາສະເພາະ 400 ກິໂລນີ້ແມ່ນເຮົາໄດ້ 12 ລ້ານຄົນເນາະ ແລ້ວກໍຂົນສົ່ງສິນຄ້າໄດ້ 16 ລ້ານໂຕນ ໄລຍະ 4 ປີຜ່ານມາ. ແຕ່ເຊື່ອມໂຍງຢູ່ແລວລວມນີ້ 1000 ກິໂລແມັດ ຖືວ່າຜູ້ໂດຍສານໄດ້ 62 ລ້ານຄົນ, ສິນຄ້າໄດ້ 72 ລ້ານໂຕນ ຢູ່ໃນແລວດຽວກັນນີ້ເນາະ ອັນພົ້ນເດັ່ນສຳລັບລົດໄຟລາວ-ຈີນນີ້. ສະນັ້ນ ບັດນີ້ສຳລັບທິດທາງຕໍ່ໄປໃນຕໍ່ໜ້ານີ້ ກໍແມ່ນວຽກງານລົດໄຟ ເປັນຂະແໜງການໜຶ່ງທີ່ພວກເຮົາຖືເປັນວຽກບຸລິມະສິດອີກສຳຄັນອັນໜຶ່ງ ເປັນຢູ່ໃນຂົງເຂດການບໍລິການ ເຊິ່ງຈະສູ້ຊົນໂດຍລວມແຜນ 5 ປີຕໍ່ໜ້າ ຊຸກຍູ້ສົ່ງເສີມການທ່ອງທ່ຽວ ຈະດຶງດູດນັກທ່ອງທ່ຽວເຂົ້າມາທ່ຽວລາວໃຫ້ໄດ້ປະມານ ນັກທ່ອງທ່ຽວສາກົນໃຫ້ໄດ້ 22 ລ້ານຄົນ 5 ປີຕໍ່ໜ້າ. ຊຶ່ງມັນແມ່ນລົດໄຟ ວຽກງານສະໜາມບິນຕ່າງໆ ເປັນອັນກະຕຸ້ນການທ່ອງທ່ຽວ ສາມາດດຶງດູດ ສູ້ຊົນໃຫ້ດຶງດູດລາຍຮັບເງິນຕາຕ່າງປະເທດໃຫ້ໄດ້ 8 ຕື້ກວ່າໂດລາ ຄາດຄະເນ ແລະ ນັກທ່ອງທ່ຽວພາຍໃນໃຫ້ໄດ້ 21 ລ້ານເທື່ອຄົນ ດຶງດູດເງິນປະມານ 5 ຕື້. ອັນນີ້ມັນແຍກໃຫ້ເຫັນວ່າທ່ອງທ່ຽວລາວ ທ່ຽວລາວ ທ່ອງທ່ຽວສາກົນຢ່າງຈະແຈ້ງ. ເຊິ່ງສະນັ້ນຊິສະຫຼຸບໄດ້ວ່າ ລົດໄຟລາວ-ຈີນໄດ້ເປີດສັງກະລາດໃໝ່ ເປັນສ່ວນໜຶ່ງໃນການແກ້ບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ກະຕຸ້ນການພັດທະນາເສດຖະກິດສັງຄົມໃນ 5 ປີຜ່ານມາຢ່າງຈະແຈ້ງ. ສຳລັບ 5 ປີຕໍ່ໜ້າ ນອກຈາກຊຸກຍູ້ສົ່ງເສີມການບໍລິການແລ້ວ, ພວກເຮົາຈະໄດ້ຂະຫຍາຍເລື່ອງວຽກງານເຊື່ອມໂຍງເຊື່ອມຈອດລະຫວ່າງລາວໄທ, ລົດໄຟລາວຈີນ ລາວໄທ ໃຫ້ມັນເຊື່ອມຈອດກັນ ແລ້ວກໍສຸມໃສ່ຄົ້ນຄວ້າສ້າງລົດໄຟລາວຫວຽດນາມ ໃຫ້ມັນໄດ້ເລີ່ມ, ຄາດຄະເນວ່າຕົ້ນປີຊິເລີ່ມລົງມືກໍ່ສ້າງຢູ່ແຂວງຄຳມ່ວນໄປຫາຫວຽດນາມນີ້ ແລ້ວກໍຊຸກຍູ້ທາງດ່ວນແດ່ຫຍັງໃຫ້ມັນເກີດຂຶ້ນ ແລະ ຄົ້ນຄວ້າສຶກສາຄວາມເປັນໄປໄດ້ໃນການສ້າງລົດໄຟວຽງຈັນປາກເຊໄປພ້ອມໆກັນ. ອັນນີ້ຢາກລາຍງານກ່ຽວກັບສະພາບລົດໄຟ. ເວົ້າລວມແລ້ວເຫັນວ່າເປັນປະໂຫຍດອັນໃຫຍ່ຫຼວງໃຫ້ແກ່ ສປປ ລາວ ຕະຫຼອດໄລຍະ 5 ປີຜ່ານມາ ທີ່ວ່າ 5 ປີການປະຕິບັດມະຕິ 11 ແຕ່ວ່າລົດໄຟມີແຕ່ 4 ປີ. ເພາະເຮົາເລີ່ມວັນທີ 3 ທັນວາ ປີ 2021 ນີ້ ໄລ່ມາຄື 4 ປີເຕັມ ຫຼາຍອັນທີ່ພົ້ນເດັ່ນ. ແລ້ວກໍຂໍຢັ້ງຢືນວ່າລົດໄຟເປັນປະກອບສ່ວນສຳຄັນຫຼາຍ. ຍິ່ງຕໍ່ໄປກໍຍິ່ງຈະເພີ່ມການບໍລິການນັບມື້ຫຼາຍຂຶ້ນ, ຂົນສົ່ງສິນຄ້າກໍຈະເພີ່ມຂຶ້ນ, ຂົນສົ່ງຜູ້ໂດຍສານກໍເພີ່ມຂຶ້ນ ໄລຍະ 400 ກິໂລ ແລ້ວກໍ 1000 ກິໂລແມັດ ລະຫວ່າງລາວຈີນ ກໍຄືວຽງຈັນຄຸນໝິງ, ວຽງຈັນບໍ່ເຕັນເນາະ. ອັນຂໍລາຍງານຕໍ່ສື່ມວນຊົນ. ຂໍຂອບໃຈ.